ທາຍສະບາຍດີຍາມເຊົ້າມື້ນີ້ ຄືວ່າເຮົາໄດ້ຢູ່ປ່າຄືເກົ່ານະ ເພາະວ່າພາເຂົາບໍ່ເກດ ບັນນາເພິ່ນກັບບ່າວໃໝ່ ມາທ່ຽວດົງທ່ຽວປ່າ ມາຫາກົບຫາກິນ ເພາະວ່າເຮົາຊິໄປຫາເສືອກັບ ເສືອກັບແລ້ວເຮົາຊິກອງຢາງໄມ້ເລາະມານະ ກອງຢາງໄມ້ ເພາະວ່າເຮົາຊິເຮັດຕັງ ຜະລິດຕັງ ເຮົາຊິຕີນົກ ເພາະວ່າເຮົາມາປ່າ ເຮົາຊິຕີນົກຢູ່ປ່ານະ ເຂດຫົວພູຈາງແຮ່ນີ້ ເຮົາຊິກອງຢາງມາຕິດ ເຮັດຕັງຕີນົກລອງເບິ່ງກ່ອນ ມັນຊິໄດ້ຄືຢູ່ບ້ານຢູ່ບໍ່? ຢູ່ບ້ານນະ ມື້ເຊົ້ານີ້ ເຊົ້າວານນີ້ກໍໄດ້ຫຼາຍເຕີບແລ້ວ ເຮົາຕິດເນາະ ທຸກຄົນເອີຍ ເພາະວ່ານົກມັນກິນນ້ຳຫຼາຍ ຈັ່ງໄດ້ຫຼາຍ. ນີ້ຢູ່ຫົວພູຈາງແຮ່ນີ້ ຄືມັນຊິກິນຫຼາຍນະ ເຮົາຊິໄປຫາກອງຢາງໄມ້ຜະລິດຕັງເອງ ແບບວ່າໝູ່ຫ່ານເພິ່ນເຄີຍໃຊ້ແຕ່ກ່ອນ ເຮົາຊິນຳໃຊ້ຢາງໄມ້ນັ້ນມາເຮັດຕັງ ມາແລ້ວຕົ້ມຫຸງປົນນ້ຳຂະຫຍາງ ມັນເປັນຕັງ ຈະໄປຕິດນົກ. ບາດນີ້ເຮົາຊິໄດ້ຕັດໝາກກະບົກນະ ເຮັດເຫຍື່ອກັບເຮົາ ເລາະໄປເສຍກັບ ຫາກອງຢາງໄມ້ນຳ ເຮັດຕັງ ພາບໍ່ເກດບັນນາເພິ່ນໄປຕິດຕັງກ່ອນ ຕັດໝາກກະບົກໄປເສຍກັບແລ້ວ ຈັ່ງກອງຢາງໄມ້ເລາະມາ. ນີ້ຄືກັບເຮົາ ມີກັບຢູ່ 10 ປາຍນະ ເຮົາຊິໄປເຊີ ເຊີແລ້ວເຮົາຊິກອງຢາງໄມ້ເລາະມາ ຫາສັດຫາຍິງພ້ອມ ຈະຊິໄດ້ຍິງອີ່ສັງແຫຼະ ບໍ່ໄດ້ຍິງໃສກໍຫາກອງຢາງໄມ້ມາເຮັດຕັງເລາະມາບ່ອນເລີຍ. ເຮົາຊິພາເສຍກັບກ່ອນບາດນີ້ ຄືເຮົາມາຮອດບ່ອນເຮົາເຊີກັບແລ້ວນະ. ອັນນີ້ຄືກັບເຮົາເຊີເຕີຂອນນີ້ ເພາະວ່າມັນເກ້ງໆເຕີຂອນນະ ເຮົາເຊີກັບກ່ອນ. ຂອນນີ້ເກ້ງໆ ທຸກຄົນເອີຍ ເຊີກັບອີກກ່ອນ ເພາະວ່າມັນເກ້ງ ເຮົາຊິເຄີຍເຊີກັບ ເພາະມັນຫອນເກ້ງນີ້ແຫຼະ ມັນອາດຈະຖືກໜູກະແຕໄດ້ ເຮົາຊິເຊີກ່ອນ. ເຮົາຊິເຊີກັບອີກກ່ອນບາດນີ້ ເພາະວ່າລາງນີ້ເກ້ງຢູ່ ເຕີຂອນນີ້ ຊິເຊີກັບ ກັບເຮົາຍັງບໍ່ທັນໝົດ. ໂອ້ ຂອນນີ້ເກ້ງທຸກຄົນເອີຍ ເຊີກັບອີກກ່ອນ ເພາະກັບມັນຍັງບໍ່ໝົດ ເຊີລາງສຸດທ້າຍ ບາດນີ້ຖືວ່າໝົດກັບເຮົາ. ຄືຜູກ ດຶງເອົາຄືທີ່ຜູກໃໝ່. ເຮົາເລາະມານີ້ຄືເຮົາໄດ້ຍິນສຽງປາກ້ອຍໆ ເພາະວ່າຢູ່ເທີຖ້ຳນີ້ ນ້ຳກະຕິກເວີໆຢູ່. ເພາະວ່າປາຊິໄປຢູ່ ເຮົາຊິງົມເບິ່ງກ່ອນ ນ້ຳກໍບໍ່ຫຼາຍ. ຈະມີປາກັງ ຈະມີແມ່ນປາດຸກ ຈະປາຫຍັງ ໄດ້ຍິນຢູ່ສຽງ ນ້ຳກະຕິກເວີໆຢູ່ ນ້ຳກໍຖືບໍ່ຫຼາຍ ເຮົາຊິງົມ ເຮົາຊິສະງົມລອງກ່ອນ ບາງທີໄດ້ ເຮົາຊິເມືອກິນງ່າຍກໍເປັນນະ ງົມເບິ່ງກ່ອນ ງົມເບິ່ງປາອ່າງນ້ອຍນີ້ກ່ອນ ເພາະໄດ້ຍິນສຽງໄປໆ. ແລ່ນເຮົາທຳຢູ່ແຊ່ຊິກຸກກັບທຸກຄົນເລີຍ ນີ້ຢູ່ປານະ. ເຮົາຊິຫາຫຼາຍສະໃຫ້ມັນແຫ້ງ ເຮົາຈະງົມເອົາ ມັນຊິແມ່ນປາຫຍັງຍັງບໍ່ຈັກ. ນ້ຳກໍບໍ່ໄດ້ຫຼາຍ ນ້ຳນ້ອຍໆຢູ່ ໃຫ້ສະມັນແຫ້ງເບິ່ງໂຕປາກ່ອນ. ມາຢູ່ເຕີອ່າງຫີນຊະຍະ. ໂອ້ຍ ຊະຍະຄັກ. ເພາະມັນມີສຽງປາກໍໃກ້ໆ ແລ້ວກໍເຮົາຊິສະເບິ່ງ. ໃຫ້ສະຫງາຍແຮງບໍ່ເຫິງ ສະຫງາຍ ເພາະວ່າມັນສະບໍ່ໄດ້ ມັນຢູ່ໃນເງີບຫີນ ເຮົາກົ້ມສະ ຢື້ສະຢູ່ໃນ ສະຍະນະ. ໂອ້ໂຫ ຫຼາຍລະ. ຄືແຮງເລີຍ. ບໍ່ທັນມັນຄືຫີນ. ປາເຕັມພູຢູ່ນີ້ເລີຍ. ໂອ້ຍ າໄດ້ຕົວໜຶ່ງນະ ປາກັງເຮົາ ໃຫຍ່ເຕີບນະ. ໄດ້ໄໝ ຫອຍເຮົານີ້. ລຸງກັບເຮົາເອີມໂລດ ຜົມພໍຢູ່ໃນຫີນ ເອົາຍະ. ນີ້ຕົວໜຶ່ງແຫຼະ ນ້ຳກໍໄປຊືມຊາຍ ມັນອອກນ້ຳຢູ່ເລີຍ ນ້ຳນະ. ປາກັງໝື່ນ. ມີສອງໂຕລະ ເພາະວ່າຍັງບໍ່ທັນໝົດນະຢູ່ນີ້. ໂອ້ ຫຼາຍເຕີບໄດ໋ປາຢູ່ນີ້ທຸກຄົນເອີຍ ຄຶກຄັກຄຶກຄັກຢູ່. ເຮົາເອີບອີກແຫຼະ ບໍ່ທັນຄັບ. ເພາະເອີບ ເຮົາຈົກຄຸງນະ ມັນປົບເຮົາໄປ ເອີບ ເຮົາຈະຈົກເອົາ ຈົກເອົາ. ຖືວ່າຫຼາຍພໍໄດ້ກິນຢູ່ໃນປາອ່າງນີ້ກະ. ປາດຸກ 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 ປາດຸກນ້ອຍ. ປາດຸກເຮົາຂ້າໃຫ້ມັນຕາຍຊະກ່ອນ ເຮົາຈຶ່ງເອົາ. ບາຍບໍ່ໄດ້ ມັນ ເພາະມັນມີແງງມັນ ເຈັບ. ເຮົາເງີບຫີນມີແຕ່ປາກະ ຕົກບໍ່? ໝື່ນປາກັງຄຸບບໍ່ຢູ່ນະ ຫຼາຍເຕີບເລີຍ ເພາະວ່າທັນໝົດຢູ່ນີ້ກະ. ໂອ້ ອອກມາແລ້ວຢ່າບືນເຮົາວັກໄມ້ໂລດນະ ເຮົາບົນໄມ້ໂລດ. ມັນເຫົ່າພະເດ ມັນຈະອອກພະນັ້ນໂລດປານະ. ໃນຫອຍເຮົາຄືເຕັມນະ ໄດ້ຫອຍໜຶ່ງລະ ໃຫ້ເປ້ເຊັບຫອຍໃໝ່ກ່ອນ. ຫາແມ່ຫອຍໃໝ່ອີກ ມັນເຕັມແລ້ວຕົວນັ້ນນະ ມັນຫອຍບໍ່ໄດ້ລະ. ໂອ້ ມື້ນີ້ມີປາເນາະ. ມັນເຫົ່າເລິກລະ ຈົກນັ້ນໃດ. ໃນນັກໃນນາຊິໄດ້ປາກັງຊ່ຳນີ້ນະ. ບໍ່ໝົດ ມັນເຮົາເລິກແລ້ວເອົາບໍ່ໄດ້ ເພາະວ່າເຮົາເຈົ້າກ່ອນ ເມືອບ່ອນກ່ອນ ຫຼາຍລະ. ປາເຮົາກໍໄດ້ຮ້ອຍໜຶ່ງ. ຈາກເຮົາເອົາປາເອົາເຜືອຢາແລ້ວ ຊິເມືອບ່ອນນະ ບັດນີ້ຊ່ວຍລະ ປາເຮົາກໍພໍກິນຢູ່ນະ ຊ່ຳນີ້ ໄດ້ຫຼາຍເຕີບ ໄດ້ຮ້ອຍໜຶ່ງ ຮ້ອຍທີສອງມັນພໍດີແຕ່ກະເທີນ ເພາະວ່າມັນ ອັນນັ້ນ ເຮົາຊິຮ້ອຍເຮັດນຳກັນນີ້ໃຫ້ມັນເຕັມ ໄດ້ສອງໂຕ. ບັດນີ້ເຮົາໄດ້ເມືອເດ້ ເມືອບ່ອນແລ້ວ ບັດນີ້ຊ່ວຍລະ ເມືອຫາເຮັດຄົວເຮັດກິນ ກິນເຂົ້າກິນນ້ຳ ເຮົາຈະໄດ້ໄປຫາກ້ອງຢາງມາເຮັດຕັງນະ. ປາເຮົາເອົາມາວາງຢານີ້ ນີ້ປາກັງເຮົາຈົກເອົາໃນອ່າງຫັ້ນ ນັ້ນຄືໜູຄຳສອນເພິ່ນເຊື່ອກັບຄຳຫວານນີ້ ກະແຕໂຕໜຶ່ງ ໜູສອງໂຕ ທັງນົກທັງໜູ ທັງກະເຫຼັ້ນກໍໄດ້ ໝານນະ ເຂົາໄປຫາກິນນະ. ກໍມີອັນນີ້ໄດ້ນີ້ ບໍ່ເກດເພິ່ນເອົາມານີ້ ໂອ້ ໂຕນັ້ນບໍ່ເກດບໍ່ໜ້າເພິ່ນໄດ້ກະຮອກໂຕໜຶ່ງ ກະແຕໂຕໜຶ່ງ ນົກກະແຊວກໍປານນັ້ນໂຕໜຶ່ງ ໝານເຂົາໄປຫາກິນນະ ພໍໄດ້ກິນ ເຮົາບໍ່ໝານສັງ ໝານແຕ່ປາກັງ ມາກັບນາຍພານນີ້ໄດ້ ໂອ້ຍ ໄດ້ເພີ ຍາມກັບບໍ່ໄດ້ ບໍ່ຖືກ ຫາກັບນີ້ ເອົາແຍງມາຊິຄັກອີ່ຫຼີເນາະ ແຍງຖື ຫາເລາະສະນີ້ວ່າຊັ້ນເນາະ. ອ່າງອື່ນນີ້ມີບໍ່? ປາທີ່ເຮົາສະມາວາງຢາກໍໄດ້ຫຼາຍເຕີບ ພໍກິນເລີຍຈັ່ງນີ້ ຫາຍາກແລ້ວ ໄດ້ປາກັງໃຫຍ່ ໂຕໃຫຍ່ຈັ່ງນີ້ ດຽວນີ້ນະ. ຈາກມາຮອດບ່ອນແລ້ວ ເຂົາກະຈີ່ໜູຈີ່ນົກ ຜູ້ຈີ່ນົກຈີ່ໜູຈີ່ກະເຫຼັ້ນກໍມີຄົບຊະນິດນະ ທີ່ຫາມາໄດ້ ຫາຄົບຫາກິນມາດົງມາປ່າ ເພາະວ່າຕາພານເພິ່ນ ຄຳສອນເພິ່ນກະ ຕາພານຄຳສອນເພິ່ນບໍ່ໄດ້ເລີະຫຍັງເລີຍນະ ເວົ້າແຕ່ຕີງເປັນແຫຼະ ກິນເປັນລະ ໄດ້ປືມດຶກໂລດ ໄດ້ມາກິນ ຄັນໄປຄືເຮົານະ ຫາຍິງຕະໝູນະບໍ່ໄດ້ເດ້ ໄປແບບເຂົາພໍໄດ້ກິນນະ ເຮົາມາ ໂອ້ ດົງພູຈະແຫ່ນະ. ມີໄດ້ປາກັງກໍແລ້ວ ຊ່ຳເຮົາແຫຼະ ນາຍພານໃຫຍ່ຢ່າແມ່ນ ເປັນຕະຫຼາບເລີຍ ມີໄດ້ຍິງໝູແມ່ນໝາທີ່ນັ້ນແຫຼະ ໝູກັບໄກ່ນັ້ນກໍແນ່. ບໍ່ເກດບັນດາເພິ່ນໄປຫາລັດເຊົາໄດ້ກະເຫາະໂຕໜຶ່ງມາແລ້ວ ເພິ່ນຊິລາບກິນງ່າຍ ບໍ່ໄດ້ກິນລາບກະເຫາະຫຼາຍເທວເລີຍນະ ມາເທວນີ້ຈະໄດ້ກິນລາບກະເຫາະ ລອງເບິ່ງມັນຊິແຊບຫຼືບໍ່. ເອົາເຮັດເປັນປີ້ງກ່ອນ ເຮັດເປັນປີ້ງ ປີ້ງໜູ ປີ້ງອັນນັ້ນໄວ້ ໂອ້ ໄວ້ໃຫ້ມັນຮາວກ່ອນ. ເຮັດເປັນປີ້ງແລ້ວຊິໄປຕົວະໜູ ຕົວະອັນນັ້ນປີ້ງ. ບາດນີ້ຈີ່ແລ້ວ ເຮົາຊິໄດ້ມາໂຄ້ມາຈວະໄວ້ລະບາດນີ້ ຈວະອັນນີ້ປີ້ງໄວ້ໃຫ້ມັນແຫ້ງ. ໃຫຍ່ໜັງຫຍາບ ເພິ່ນຕິຜາບໍ່ເຫົ່າ ຈະໜັງກະເຫາະຫຍາບ. ໜັງຫຍາບແຮງພີ່ນ້ອງເອີຍ ໂຕໃຫຍ່ໂພດ. ໝໍ້ນີ້ເຄີຍໂຄຫຼາຍເທື່ອແລ້ວເບິ່ງ ຕົ້ມກາແຟ ມາຂ້ອຍຕົ້ມກາແຟເດີ. ເຮົາປີ້ງແລ້ວຮຽບຮ້ອຍ ຊິທາເກືອກ່ອນບາດນີ້ ທາເກືອຄັກໆ ມັນຈະແຊບ. ເນາະ ເອົາລູກມາເຫາະກ່ອນບາດນີ້ ເຮັດລາບເຮົາ. ວາງໄວ້ອີກ ຄືນ້ຳຮ້ອນ. ຕ້ອງຂະຫຼົ່ນເລີຍ ຂະຫຼົ່ນກັບລຸມນີ້ ແດງຄືເກົ່າ. ອ່ະ ພີ່ນ້ອງ ຫາປຸງເຄື່ອງກ່ອນບາດນີ້ ເອົາເຜັດເວີຍ ເຕັມທີ່. ທາງບ້ານຂ້ອຍນີ້ ສ່ວນຫຼາຍມີແຕ່ເກືອເດ້ ມີແຕ່ນ້ຳປາເດ້. ເຂົ້າໂຄຫອມ. ເກົ່າແລ້ວ ແລ້ວດຽວນີ້ທີ່ນີ້ເດີ ຄົງຈະກັບ ຄົງຈັກຂຽດແຖວນີ້. ນີ້ເຂດ ເດີນີ້ນະ. ລາບຂອງເຮົາອອກກັນແລ້ວແຫຼະ ເຮົາຊິໄດ້ກິນເຂົ້າກິນນ້ຳນຳບາດນີ້ ເພາະວ່ານ້ຳສົດມັນກໍມີ ເຮົາຈະແຫ່ພ້ອມກິນກັບ. ເຂົ້າກັນທຸກຄົນເອີຍ ລາບກະເຫາະ ມັນຈະແຫ່ກິນກັບລາບກະເຫາະ. ມາເດີ ມາເດີ. ງາມເນາະ ໝໍວ່າພາມີເຮົາ ເຫາະຍາກ ເຫາະຍາກ ມັນໄມ່ຫຳໄດ້ ຫຳມືຍັງບໍ່. ແຕ່ກໍຄືດຽວຍາມນີ້ເນາະ ຍາມ ຍາມ. ລອດຕຳ ເປັນປາຄືນີ້ເນາະ. ເອົາ ວາງ ຄືປີ້ງໜູ ປີ້ງນົກ ປີ້ງເຮົາທີ່ປີ້ງໄວ້ ເລີ່ມແຫ້ງແລ້ວນະບາດນີ້. ປີ້ງກະແຕສຸກແລ້ວ ປີ້ງໜູຫວາຍແລ້ວກໍສຸກຄືກັນ ຖືວ່າແຮມພໍດີລະ. ກໍຫຼັງຈາກກິນເຂົ້າກິນນ້ຳຢາ ເຮົາກໍໄດ້ປິດຄລິບນີ້ໄວ້. ຂໍຂອບມຸກຂອບໃຈຜູ້ຕິດຕາມຮັບຊົມ. ຄລິບໜ້າພົບກັນໃໝ່ນະ.